ມື້ນີ້ເຮົາຈະມາບອກສູດເຮັດປາແດກເນາະ ເຮັດປາແດກແຊບໆໄວ້ກິນເນາະ. ນີ້ປາ 10 ໂລ ແຕ່ວ່າປາມັນບໍ່ອັນນັ້ນປານໃດ ປາມັນບໍ່ໃໝ່ປານໃດເນາະ. ເຮົາຕ້ອງໄດ້ລ້າງນ້ຳໃຫ້ສະອາດເດ້ ແບບນີ້ ລ້າງສະອາດແບບນີ້ ແລ້ວກໍມາໝັກເກືອ ມາຄັ້ນເກືອເນາະ. ປາ 10 ກິໂລນີ້ຕໍ່ເກືອ 2 ກິໂລເນາະ 5 ກິໂລຕໍ່ເກືອ 1 ກິໂລເດ້. ໝັກແລ້ວ ຄັ້ນແລ້ວ ເຮົາກໍມາຍັດໃສ່ຖັງໄວ້ແບບນີ້ ເອົາເກືອໂຮຍໆໜ້າແບບນີ້ໄວ້ເນາະ ແລ້ວກໍອັດໄວ້ ປິດໄວ້. ແລ້ວກໍປິດໄວ້ນີ້ ຄັນປາໃໝ່ໆສົດໆ ແລ້ວເອົາໄວ້ຄືນໜຶ່ງເນາະ. ຄັນປາບໍ່ໃໝ່ແລ້ວເອົາໄວ້ສອງຄືນ ໝັກເກືອໄວ້ສອງຄືນ ໝັກເກືອໄວ້ສອງຄືນ ແລ້ວເຮົາກໍຈະມີຮຳເນາະ ບາດນີ້ເນາະ ເປັນຮຳ ປາ 20 ກິໂລນັ້ນຈະໄດ້ໃສ່ຮຳກິໂລເຄິ່ງເນາະ. ອັນນີ້ 10 ກິໂລ ເຮົາກໍຈະໃສ່ປະມານ 700 ກຣາມ 800 ກຣາມນີ້ແຫຼະເນາະ. ອັນນີ້ເປັນທີ່ວ່າເຮົາໝັກໄວ້ແລ້ວນີ້ ເຮົາໝັກໄວ້ແລ້ວສອງຄືນເນາະ ເປັນປາທີ່ເຮົາໝັກເກືອໄວ້ ຄັ້ນເກືອເນາະ. ປາ 10 ກິໂລຕໍ່ເກືອ 2 ກິໂລເນາະ ແຕ່ວ່າເຮົາໃສ່ ຕອນເຮົາໝັກນີ້ ເຮົາຈະຄັ້ນໄວ້ປະມານເກືອກິໂລປາຍໜ້ອຍໜຶ່ງເນາະ ກິໂລເຄິ່ງກ່ອນ ແລ້ວໂຮຍໆ ເຮົາຈະເອົາອັນສຸດທ້າຍມັນຈະມີເນາະ ທີ່ວ່າເຮົາເຮັດໄວ້ນີ້ ເທອອກມາແລ້ວຈະເປັນແບບນີ້ ປາຈະເປັນຕອນແໜ້ນໆຈັ່ງຊີ້. ອັນນີ້ເຮົາປາມັນບໍ່ສົດ ເຮົາໝັກໄວ້ສອງຄືນເນາະ ມັນຈະເປັນແບບນີ້ ຈະເປັນປາຕອນແໜ້ນໆຈັ່ງຊີ້ລະ. ເຮົາລ້າງສະອາດກ່ອນເດີ ກ່ອນມາໝັກເກືອເດີ ໝັກເກືອ. ແລ້ວວັນນີ້ເຮົາຈະມາເອົາອັນຮຳໃສ່ເນາະ ໝັກໄວ້ສອງຄືນ ແລ້ວກໍຊິມາເອົາຮຳມາໃສ່. ບັດນີ້ເຮົາຊິເຮັດປາແດກໄວ້ກິນເນາະ ຢ່າງຂີ້ລ້າຍເຮົາກໍຕ້ອງເຮັດໄວ້ 3 ເດືອນ 6 ເດືອນ ຫາປີໜຶ່ງເນາະ ກິນໄວສຸດກໍ 3 ເດືອນເນາະ. ແຕ່ເຮົາເຮັດໄວ້ກິນ 6 ເດືອນ ຫາປີໜຶ່ງພຸ້ນແຫຼະ. ນີ້ຮຳເຮົາຈະໃສ່ປະມານ 700-800 ກຣາມເນາະ ຈົ່ງໄວ້ເດ້ ເພາະວ່າມັນປາ 20 ກິໂລ ເຮົາໃສ່ຕາມສູດມັນ ເຮົາໃສ່ປາ 20 ກິໂລ ມັນໃສ່ອັນຮຳໂລເຄິ່ງເດ້. ອັນນີ້ເຮົາຊື້ມາກິໂລໜຶ່ງ ເຮົາໃສ່ກະ 700-800 ກຣາມ ແລ້ວກໍຄົນໃຫ້ມັນເຂົ້າກັນແບບນີ້ເນາະ. ນີ້ ຄົນຮຳໃຫ້ມັນເຂົ້າກັນ ແຕ່ວ່າເຮົາຈະມີ ເພື່ອໃຫ້ອັນເນື້ອປາເຮົາແດງນະ ເນື້ອຕອນປາເຮົາແດງໆຫັ້ນ ເຮົາຈະເອົາໃສ່ເຂົ້າສານເນາະ ເຂົ້າສານຈ້າວເດ້ ບໍ່ແມ່ນເຂົ້າສານໜຽວເດີ. ເຮົາຈະມີເຂົ້າສານຈ້າວມາໃສ່ອີກ ເຂົ້າສານຈ້າວ ເພາະວ່າຄັນຖ້າປາ 20 ກິໂລ ສູດມັນປາ 20 ກິໂລ ເຮົາໃສ່ຖ້ວຍໃຫຍ່ ອັນນີ້ປາ 10 ກິໂລ ເຮົາໃສ່ຖ້ວຍນ້ອຍເອົາກໍໄດ້ເນາະ. ເຂົ້າສານຈ້າວເດີ ອັນນີ້ເດີ ມັນຈະເຮັດໃຫ້ເນື້ອປາເຮົາເປັນເນື້ອແດງໆ ເວລາເຮົາແກະມາກິນເນາະ ເນື້ອປາແດກເຮົາຈະເປັນເນື້ອແດງໆເນາະ ຈະເປັນໜ້າຕາໜ້າແຊບເນາະ. ກະມາຄັ້ນມາຄົນໃຫ້ເຂົ້າກັນ ຄືແບບຮຳຫັ້ນແຫຼະເນາະ ແບບເຮົາໃສ່ຮຳຫັ້ນແຫຼະ. ມາຄັ້ນໄປຄັ້ນມາຢູ່ນີ້ແຫຼະ ແຕ່ວ່າມື້ເຮົາບໍ່ໝັກມັນຈະມີກິ່ນໜ້ອຍໜຶ່ງເນາະ ແຕ່ວ່າຄັນເຮົາໝັກແບບນີ້ແລ້ວ ເຮົາໃສ່ເກືອໃສ່ອີ່ຫຍັງ ໃສ່ຮຳໃສ່ຫຍັງເຂົ້າໄປແລ້ວມັນກໍບໍ່ມີກິ່ນເນາະ. ກໍຄົນໃຫ້ມັນເຂົ້າກັນດີໆ ແລ້ວເຮົາກໍມາໝັກໄວ້ເນາະ ຍັດໃສ່ຖັງເຮົາຄືເກົ່າຫັ້ນລະ ຖັງນີ້ ຍັດໃສ່ແລ້ວກໍເອົາເກືອມາໂປະໜ້າໄວ້ເນາະ ຍັດໃສ່ແລ້ວເອົາເກືອມາໂປະໜ້າໄວ້ແບບນີ້ແຫຼະ ເກືອໂປະໜ້າໄວ້ ກະພໍດີ ລວມເກືອໂປະໜ້າມື້ໝັກຫັ້ນກັບອັນມື້ອັນນີ້ນີ້ກໍພໍດີເປັນເກືອ 2 ກິໂລເນາະ ປາ 10 ກິໂລນະ ຈະເປັນ 2 ກິໂລຂອງເກືອ. ເຮົາຈະເອົາຖົງຢາງມາຊຸບໃສ່ໃຫ້ມັນແໜ້ນໆເນາະ ເອົາຖົງຢາງຊຸບໃສ່ຈັກສອງສາມຊັ້ນພຸ້ນແຫຼະ ໃຫ້ມັນແໜ້ນໆ ເພື່ອກັນອັນນັ້ນເນາະເດ້ ກັນແມງວັນກັນໜອນເຂົ້າເນາະ. ເຮັດແບບນີ້ແລ້ວກໍປະໄວ້ບາດນີ້ ພຸ້ນລະ ອີກ 6 ເດືອນ ຫາປີໜຶ່ງ ມາເຈີກັນ ປາແດກແຊບ.